ມົກພັດທະນາ ບ້ານໃຈຢີນະ. ມັນມີບ້ານພັດທະນາ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາຈະເດີນທາງໄປທີ່ສະພານມິດຕະພາບຂ້າມນ້ຳໂຂງລາວ ລະຫວ່າງປະເທດລາວກັບປະເທດພະມ້າ ຫຼືວ່າປະເທດມຽນມາເນາະ. ຕອນນີ້ໃກ້ໆຈະເຖິງແລ້ວ. ອັນນີ້ກໍເປັນອີກໝູ່ບ້ານໜຶ່ງຂອງຊົນເຜົ່າມົ້ງເນາະ. ດຽວຖ້າມີເວລາຂາກັບ ເຮົາຈະແວ່ຖາມໄຖ່ເບິ່ງ ເພາະວ່າພາສາມົ້ງກໍຟັງໄດ້ຢູ່ເນາະ. ເວົ້າແທບບໍ່ຄ່ອຍໄດ້ຫຼາຍແລ້ວ ເພາະວ່າລືມໝົດແລ້ວ. ເມື່ອກ່ອນເປັນມີໝູ່ມີເພື່ອນທີ່ເປັນຄົນມົ້ງເຍອະ ກໍເລີຍວ່າພາສາມົ້ງກໍໄດ້ເນາະ ໄດ້ຕອນນັ້ນ. ແຕ່ຕອນນີ້ການເວົ້າອາດຈະລືມໄປໝົດແລ້ວແຫຼະ. ຟັງໄດ້ຢູ່ ຟັງໄດ້ຢູ່. ອີກປະມານ 2 ກິໂລ ເຫັນບໍ່ ປູ້ນເນາະ ເຫັນລະ. ໂອ້ ດູທ່າຢູ່ນະ. ຂໍໃຫ້ທຸກຄົນຕິດຕາມຍາວໆເນາະ ກັບການເດີນທາງໃນຄັ້ງນີ້ຂອງອາຄານ້ອຍເນາະ. ການຕິດຕາມຊີວິດຂອງຄົນຄົນໜຶ່ງ ມັນກໍເໝືອນກັບການໄດ້ອ່ານເລື່ອງລາວ ຫຼືວ່າໄດ້ອ່ານໄດອາຣີເນາະ. ມັນຈະອັບເດດເລື່ອງລາວຊີວິດ ເລື່ອງລາວການເດີນທາງເນາະ. ເຮົາຊິພົບເຫັນພົບເຈີແມ່ນຫຍັງໃນລະຫວ່າງທາງ ເຮົາກໍຈະເລົ່າໃຫ້ທຸກຄົນ ໃຫ້ FC ທຸກຄົນໄດ້ຟັງກັນວ່າ ມັນເປັນແບບນີ້ ແບບຊີ້ ແບບຊັ້ນເນາະ ປະມານນີ້ເນາະ. ຂໍໃຫ້ທຸກຄົນຕິດຕາມຍາວໆກັບການເດີນທາງເນາະ. ມັນຮູ້ສຶກວ່າເໝືອນຝົນຈະຕົກ ເບິ່ງທ້ອງຟ້າມືດໄປໝົດເລີຍ. ສຽງອາດຈະບໍ່ຄ່ອຍໄດ້ຍິນດີ ເພາະວ່າເຮົາກຳລັງຂີ່ມໍເຕີໄຊໄປກັບນ້ອງຊາຍ. ລົມແຮງເນາະພີ່ນ້ອງ. ເຫັນບໍ່ ພຸ້ນເນາະ ອັນນັ້ນຄືຂົວຂ້າມມິດຕະພາບລະຫວ່າງປະເທດລາວກັບປະເທດມຽນມາ. ເຫັນໃກ້ໆເນາະ ດຽວເຮົາຈະໄປໃກ້ໆພຸ້ນເລີຍ ຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ. ຄືຕອນນີ້ເຮົາຢູ່ທີ່ດ່ານລາວເນາະ ຄືໂດຍປົກກະຕິແລ້ວດ່ານໂຕນີ້ຍັງບໍ່ໄດ້ເປີດເປັນທາງການເທື່ອ ເພາະສະນັ້ນຕຳຫຼວດເຂົາ ຫຼືວ່າເຈົ້າໜ້າທີ່ເຂົາບໍ່ຄ່ອຍໄດ້ແບບຢາກໃຫ້ໄປເນາະ. ແຕ່ວ່າເຮົາຂໍເຂົາມາວ່າ ຈະໄປເບິ່ງຂົວຫັ້ນນະ ຈະໄປເບິ່ງສະພານມິດຕະພາບແມ່ນຫຍັງຫັ້ນນະ. ດຽວຂໍໃຫ້ທຸກຄົນຕິດຕາມຍາວໆກັບການເດີນທາງໃນຄັ້ງນີ້ເນາະ ອາດຈະມີເລື່ອງລາວຕ່າງໆມາເລົ່າໃຫ້ທຸກຄົນໄດ້ຟັງກັນ. ໂດຍສະເພາະແມ່ນຊ່ວງນີ້ເປັນຊ່ວງແບບໂຄວິດກຳລັງລະບາດ ແລ້ວກໍຜູ້ຄົນລະຫວ່າງສອງປະເທດກໍບໍ່ຄ່ອຍໄດ້ຂ້າມໄປໆມາໆຫາສູ່ກັນ. ມີແຕ່ວ່າເຮົາຊິຂ້າມໄປເບິ່ງສະພານມິດຕະພາບເນາະ. ດຽວຕິດຕາມກັບການເດີນທາງ. ນີ້ເນາະ ເບິ່ງດ່ານກໍຈະເປັນແບບງຽບໆໜ້ອຍໜຶ່ງ ເພາະວ່າຊ່ວງນີ້ກໍເປັນຊ່ວງໂຄວິດແດ່ ແລ້ວກໍອີກຢ່າງກໍຄືດ່ານໂຕນີ້ບໍ່ໄດ້ເປີດເປັນທາງການເນາະ ກໍເລີຍວ່າຈະງຽບໆໜ້ອຍໜຶ່ງນີ້. ດ່ານສາກົນຂົວມິດຕະພາບລາວມຽນມາເນາະ. ຕົວໜັງສືບາງຕົວກໍມັນຂາດຫາຍໄປ. ຄືບໍ່ໄດ້ເປີດ ແຕ່ວ່າຄືເຮົາໄປຂໍເຈົ້າໜ້າທີ່ມາເນາະ ເຈົ້າໜ້າທີ່ເຂົາກໍໃຈດີເນາະ ກໍວ່າ ຂ້າມໄປໄດ້ ແຕ່ວ່າບໍ່ໃຫ້ຂ້າມໄປຝັ່ງພະມ້າເນາະ ໄປຮອດຂົວແລ້ວກໍກັບມາ. ຂອບໃຈ ຂອບໃຈແບບໃນນ້ຳໃຈເນາະ ປະມານນີ້ເນາະ. ໂອເຄ ຕອນນີ້ເຮົາຈະເດີນໄປທີ່ສະພານມິດຕະພາບລາວມຽນມາ. ຄຳນີ້ພູດບ່ອຍຈັງ. ຈິງເຂົາວ່າຂ້າມໄປບໍ່ໄດ້ ບໍ່ໄດ້ເດັດຂາດ ບໍ່ໄດ້ເດັດຂາດເນາະ. ແຕ່ວ່າເມື່ອກີ້ຂ້ອຍກໍວ່າຈະເອົາເງິນໃຫ້ຈັກ 40 50 ພັນ ຊື້ນ້ຳຊື້ໃນໃຫ້ຕຳຫຼວດກິນເນາະ ແຕ່ວ່າເຂົາວ່າບໍ່ເອົາ ບໍ່ເປັນຫຍັງ ແບບ ຄັນຕັ້ງໃຈຢາກໄປແທ້ໆກໍໄປເລີຍເນາະ. ໃຈດີເນາະ ເຂົາບໍ່ໄດ້ເອົາເງິນ ບໍ່ໄດ້ເອົາອີ່ຫຍັງນະ. ໄປ ວ້ຢູ່ນີ້ເນາະ. ອັນນັ້ນເປັນ ອໍ ມີບ້ານນີ້ ເອີຍ ຊິບ້າ ໂອ້ ລົ້ມ ລົ້ມ. ເຖິງແລ້ວພີ່ນ້ອງ ຂົວມິດຕະພາບ ຫຼືວ່າສະພານຂ້າມແມ່ນ້ຳໂຂງເນາະ ມິດຕະພາບລະຫວ່າງລາວກັບມຽນມາ. ຄືເຮົາບໍ່ເຄີຍມາເນາະ ທີ່ຈິງນະ ມີໝູ່ບ້ານຄົນຢູ່ຫັ້ນ ຈະເປັນໝູ່ບ້ານຂອງຊົນເຜົ່າມົ້ງ ຫຼືວ່າຊົນເຜົ່າອາຄາກໍບໍ່ຈັກເນາະ ແລ້ວກໍຈະມີກອງທັບ ກອງທະຫານ ທີ່ເຂົາຢູ່ຊາຍແດນນີ້ເນາະ. ໂອ້ ສຸດຍອດ ສຸດຍອດ ບັນຍາກາດ ເຫັນບໍ່ ດ່ານຝັ່ງພະມ້າ ໄກໆພຸ້ນ ເຮົາສາມາດເດີນໄປເຖິງລະຫວ່າງກາງສະພານເນາະ ເຂົາຈະແບ່ງຢູ່ໃນໃຈກາງນີ້ ປະມານນີ້ ປະມານນີ້. ບໍ່ຮູ້ວ່າທາງລົງໄປຫັ້ນໄປທາງໃດ ເປັນໝູ່ບ້ານຂອງ ໜ້າຈະເປັນຂອງອາຄາບໍ່ຈັກເນາະ ໂຕນັ້ນເນາະ. ແຕ່ວ່າຟັງສຽງອັນນັ້ນເປັນຊົນເຜົ່າມົ້ງ ຄືໂດຍທົ່ວໄປ ໂດຍປົກກະຕິແລ້ວຈະມີທະຫານເນາະ ຈະມີເຮືອຂອງທະຫານແລ່ນວິ່ງໄປໄປມາໆຢູ່ແລ້ວ ປ້ອງກັນຊາຍແດນ. ທະຫານມີໄວ້ເຮັດຫຍັງເນາະ? ທະຫານມີໄວ້ປ້ອງກັນຊາດ ເປັນຮົ້ວຂອງອັນນັ້ນເນາະ ຄືບາງທີ່ ບາງເຂດ ບາງພື້ນທີ່ກະ ທະຫານກໍມາມີບົດບາດ ມີອຳນາດໃນການປົກຄອງປະເທດ ຄືເວົ້າງ່າຍໆ ມາຫຍຸ້ງເລື່ອງການເມືອງເນາະ ກະບໍ່ຄ່ອຍດີປານໃດນະ. ເຮັດໜ້າທີ່ຂອງຕົວເອງນີ້ດີທີ່ສຸດແລ້ວແຫຼະ. ອັນນີ້ບໍ່ໄດ້ໝາຍເຖິງໃຜ ບໍ່ໄດ້ໝາຍເຖິງປະເທດໃດເນາະ ໃນນາມທັດສະນະຄະຕິສ່ວນຕົວນະ. ທະຫານມີໄວ້ປ້ອງກັນຊາດ ປົກປ້ອງປະເທດ ບໍ່ແມ່ນມາຫຍຸ້ງເລື່ອງການເມືອງ. ນີ້ເນາະ ຄືດຽວຖ້າລໍໃຫ້ເຂົາເປີດແບບຈິງຈັງ ແລ້ວແບບເປີດເປັນທາງການ ແລ້ວກໍເຮົາຈະມາອີກທີໜຶ່ງ. ໂດຍທົ່ວໄປເວລາຈະໄປພະມ້າ ຈະໄປມຽນມາ ເຮົາບໍ່ເຄີຍຂ້າມມາດ່ານນີ້ຈັກເທື່ອເນາະ ເພາະວ່ານີ້ບໍ່ໄດ້ເປີດເປັນທາງການເທື່ອນະ. ດຽວຫາໂອກາດ ບໍ່ຮູ້ວ່າຈະເປີດຕອນໃດເນາະ. ເຫັນໝູ່ບ້ານຂອງຊາວພະມ້າຕາມຂ່າວ ຕາມຮູບຂ່າວ ເຫັນບໍ່? ພຸ້ນກໍມີໝູ່ບ້ານໜຶ່ງ ໝູ່ບ້ານໜຶ່ງ ແລ້ວດ່ານເດ້ ເຫັນທາດໄກໆ ຄືຈະເປັນເອົາກ້ອງໂກໂປຣຖ່າຍແລ້ວກໍບໍ່ສາມາດຊົມໄດ້ເນາະ. ເຫັນເດັກນ້ອຍອາບນ້ຳ. ປະມານນີ້ເນາະ ບັນຍາກາດ. ເດັກນ້ອຍອາບນ້ຳ. ອັນນີ້ກໍຈະເປັນທາງເດີນ. ໂອ້ ຢູ່ກ້ອງຂົວນີ້ຈະມີ ກ້ອງສະພານນີ້ຈະມີຊາວບ້ານເຂົາຂົນຂອງ. ປະມານນີ້ເນາະ. ນີ້ສວຍງາມ. ເປັນຊາວມົ້ງເນາະ ເປັນຄົນມົ້ງນະ. ເຫັນອັນເປັນໝູ່ບ້ານມົ້ງ ຮູ້ລະ ອັນນີ້ນະ. ນີ້ເດັກນ້ອຍອາບ ແລ້ວກໍເຫັນເຂົາຂົນຂອງ ເປັນເຮືອຂອງໄທເນາະ ເຫັນຕົວໜັງສືໄທຢູ່. ຊາວບ້ານເຂົາຂົນຂອງ ໜ້າຈະເປັນຢາງພາລາບໍເນາະ ສົ່ງອອກໄປຈີນ ໜ້າຈະເປັນຢາງພາລານັ້ນແຫຼະ. ຄືລືມບອກ ເຮົາເນາະ ຂຶ້ນໄປນີ້ເນາະ ຂີ່ເຮືອນີ້ຂຶ້ນໄປ ອອກໄປຈີນໄດ້ເລີຍ ເພາະວ່າຕິດຈີນ. ອັນນີ້ກໍເປັນພະມ້າ ຂຶ້ນໄປກໍເປັນຈີນ ປະເທດຈີນນະ. ຕະພາບ ຫຼືວ່າສະພານມິດຕະພາບລະຫວ່າງປະເທດລາວກັບປະເທດພະມ້າເນາະ. ຕອນນີ້ເນາະ ເຮົາມາເຖິງແລ້ວ ຈະເປັນຄັ້ງແລກໃນຊີວິດຂອງຂ້ອຍເນາະ ທີ່ມາເຖິງນີ້. ໂດຍທົ່ວໄປຂ້ອຍກໍເຄີຍຜ່ານໄປໆມາໆຢູ່ ແຕ່ວ່າບໍ່ເຄີຍໄດ້ມາຈຸດນີ້ເນາະ. ຕອນນີ້ກໍຮູ້ສຶກວ່າ ຢ່າງທີ່ເຫັນແຫຼະເນາະ ທາງຫຼັງ ຫຼືວ່າວິວສອງຝັ່ງໂຂງເນາະ ຮູ້ສຶກວ່າສວຍງາມອີ່ຫຼີ. ຕອນນີ້ເຮົາຈະເດີນໄປເລື້ອຍໆ ໃຫ້ໄດ້ທຸກຄົນໄດ້ເຫັນບັນຍາກາດເນາະ. ຢ່າງທີ່ບອກໄປເມື່ອກີ້ເນາະ ທຸກການເດີນທາງມັນຈະມີເລື່ອງລາວເນາະ ຈະມີໄດ້ປະສົບການອະໄລຕ່າງໆເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປກັບຊີວິດຂອງຄົນຄົນໜຶ່ງ ກັບການເດີນທາງອີກຄັ້ງໜຶ່ງຂອງອາຄານ້ອຍເນາະ. ຕອນນີ້ເຮົາເດີນໄປເລີຍ ເດີນໄປເລື້ອຍໆ ຟັງສຽງເຮືອຢູ່ກ້ອງເນາະ ທີ່ເດີນວິ່ງຜ່ານ. ນີ້ເນາະ ເຮົາໄດ້ມາເຖິງແລ້ວ ຕ້ອງພັກຜ່ອນນິດໜຶ່ງ ແລ້ວກໍຊົມວິວເນາະ ຊົມວິວ ແລ້ວກໍມາໂມ້ໃຫ້ທຸກຄົນໄດ້ຟັງກັນແບບນີ້ແຫຼະ. ຜົມກໍຍາວ ໄມ່ໃສ່ໝວກ. ຈະຂ້າມໄປນີ້ ຄືຕອນນີ້ເຮົາກໍແວະຊົມສະພານມິດຕະພາບເນາະ ເປັນເວລານານພໍສົມຄວນ ປະມານ 30 ນາທີເນາະ. ຕອນນີ້ເຮົາກໍຈະຖ່າຍຣີວິວສອງຂ້າງທາງ ແລ້ວສອງຝັ່ງໂຂງນີ້ເນາະ ໃຫ້ທຸກຄົນໄດ້ເຫັນກັນ ແລ້ວກໍເດີນໄປເລື້ອຍ. ຕອນນີ້ເຮົາໂມ້ໄປ ຄືສັງເກດເຫັນໄດ້ວ່າຜູ້ຄົນໃນຊາວບ້ານແຖວນີ້ເນາະ ຫາກິນຕາມລຸ່ມນ້ຳໂຂງເລີຍ ຄືບໍ່ວ່າການຫາປາເປັນປະມົງ ຫຼືວ່າການສົ່ງຂອງໄປທີ່ປະເທດຈີນເນາະ ບໍ່ວ່າຈະເປັນຢາງພາລາ ຫຼືວ່າພືດກະເສດ ຈຳພວກທີ່ຜົນລະໄມ້ ຫຼືວ່າຫຼາຍໆຢ່າງ ຂອງປ່າແມ່ນຫຍັງເນາະ ຈະສົ່ງເຂົ້າໄປທາງປະເທດຈີນເນາະ ອອກໄປ ຖືວ່າເປັນແບບມີລາຍໄດ້ພໍສົມຄວນເນາະ ສຳລັບຊົນເຜົ່າມົ້ງ ຊົນເຜົ່າອາຄາທີ່ລຽບຊາຍແດນ ຫຼືວ່າຊົນເຜົ່າໄທລື້ເນາະ ທີ່ຢູ່ລຽບຊາຍແດນລາວພະມ້າ ຫຼືວ່າລາວຈີນເປັນຫຍັງເລີຍເນາະ. ເພາະວ່າຢ່າງທີ່ບອກໄປເມື່ອກີ້ເນາະ ເພາະວ່າໃນຂົງເຂດນີ້ຈະເປັນແບບຊາຍແດນນະ ຊາຍແດນຈີນ ລາວ ແລ້ວກໍພະມ້າເນາະ. ຂ້າມໄປຝັ່ງນ້ຳໂຂງນີ້ຈະເປັນພະມ້າ ແລ້ວກໍຂຶ້ນໄປ ຖ້າຂີ່ເຮືອຂຶ້ນໄປໜ້ອຍໜຶ່ງເນາະ ຈະເປັນຈີນ ແລ້ວກໍຝັ່ງນີ້ກໍຈະເປັນລາວເນາະ. ຖືວ່າເສດຖະກິດໃນຂົງເຂດນີ້ກໍຂະຫຍາຍຕົວພໍສົມຄວນເນາະ. ໂອເຄ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວພົບກັນໃໝ່ໃນຄລິບໜ້າ ຄລິບທີ 3 ຕອນທີ 3 ເນາະ ກັບການເດີນທາງຂອງອາຄານ້ອຍໃນຄັ້ງນີ້ເນາະ. ແລ້ວເຈີກັນ.